ໂອເຄ ສະບາຍດີ. ເຮົາໄດ້ເຊື່ອມຕໍ່ກັບເຟສບຸກໄປແລ້ວ ເຊື່ອມຕໍ່ກັບອັນໃດໄປແລ້ວ ແລ້ວກໍຊິມີຢູທູບນີ້ ເຮົາຊິບໍ່ໄດ້ແນະນຳ. ເຮົາຊິມາ ຫຼັງຈາກເຮົາເຊື່ອມຕໍ່ແລ້ວ ເຮົາບໍ່ຢາກໃຫ້ມັນລົງຂໍ້ມູນເຮົາລົງໄປທາງເຟສບຸກ ທາງບ່ອນໃດ ແລ້ວເຮົາສາມາດມາຍົກເລີກໄດ້ ໂດຍການກົດໃສ່ຕົວນີ້ ແມເນຈຕົວນີ້ ເຮົາກົດໃສ່ແລ້ວກໍຖ້າໜ້ອຍໜຶ່ງ ມັນກໍຈະມີໜ້າປັອບອັບຂຶ້ນມາ ເພື່ອໃຫ້ເຮົາໃສ່ຂໍ້ມູນບັນຊີທີ່ເຮົາໄດ້ລົງທະບຽນໄວ້ ລົງບັນຊີໄວ້ ເຮົາກໍໃສ່ອິນເຂົ້າໄປເລີຍ ໃສ່ອີເມວເຮົາໄປ ເພາະວ່າເຮົາໄດ້ເຊື່ອມຕໍ່ກັບເຂົາເຈົ້າໄວ້ແລ້ວເດ້. ເວລາເຮົາຊິມາຍົກເລີກ ເຮົາກໍຕ້ອງເຂົ້າມາອີກ. ນີ້ ຕອນນີ້ມັນເຂົາບອກວ່າເຮົາໄດ້ເຊື່ອມຕໍ່ກັນຢູ່ ເຟສບຸກກັບແອັກເຄົາກັບໄມໂຄຣຊອບກັບເຟສບຸກ ໄດ້ເຊື່ອມຕໍ່ກັນຢູ່ແລ້ວ ເຮົາສາມາດເຂົ້າມາຣີມູຟໄດ້ ຣີມູຟຄອນເນັກຊັນຄອມເພລດຕົວນີ້ ແລ້ວກໍຣີມູຟ ເພື່ອບໍ່ໃຫ້ມັນເຊື່ອມຕໍ່ກັນ. ໂອເຄ ເຮົາກໍຈະໄດ້ອອກຈາກຕົວນັ້ນລະ. ເຮົາມາເປີດເບິ່ງວ່າເຮົາອອກຈິງແລ້ວບໍ່. ເຮົາກໍປິດໂປຣແກຣມເບິ່ງກ່ອນໃໝ່ ປິດໂປຣແກຣມ. ຫຼັງຈາກເຮົາໄດ້ແນະນຳກ່ຽວກັບການເພີ່ມແອັກເຄົາໃສ່ໃນລະບົບຂອງເຮົາແລ້ວ ເຮົາຊິມາ ໃນຕອນກ່ອນເຮົາລືມອະທິບາຍກ່ຽວກັບອອບຟິດແບັກກຣາວ ຫຼືວ່າອອບຟິດທີມ. ອອບຟິດແບັກກຣາວກໍຄືໃນສ່ວນນີ້ ໃນສ່ວນຂອງຮູບຕົວນີ້ເປັນແບັກກຣາວ. ມາໄຮໄລໃຫ້ເບິ່ງ ໄຮໄລໃຫ້ເບິ່ງ ມີຫຍັງແດ່ ນີ້ ເປັນສີຢູ່ນີ້ ເຫັນບໍ່? ອັນນີ້ຄືແບັກກຣາວ ເຮົາສາມາດປ່ຽນໄດ້ ມັນຈະມີສະຕິບເປັດ ເລືອກ ເຫັນບໍ່? ເຮົາສາມາດ ເຮົາມັກສີໃດ ເຮົາກໍເລືອກເລື່ອນເອົາເບິ່ງ. ອັນນີ້ຄືການເລືອກອອບຟິດແບັກກຣາວ. ຕົວນີ້ອອບຟິດທີມກໍຄືເປັນໄວທກັບສີຂາວຢູ່ແລ້ວ ໄລທກຣີນກໍສີຂຽວແບບເຂັ້ມໆ ແລ້ວກໍຈະມີດາກກຣີນ ແລ້ວກໍສີດຳ. ຜູ້ໃດມັກສີດຳກໍເອົາສີດຳ ເຮົາມັກສີດຳເລືອກສີດຳເນາະ. ນີ້ຄືໄດ້ມາແນະນຳກ່ຽວກັບການງານຕົວນີ້.